ກາບສະບາຍດີພີ່ນ້ອງທາງຝັ່ງລາວ, ກາບສະຫວັດດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວເນາະ. ຕອນນີ້ທາງອ້າຍທົງເພິ່ນກຳລັງຈູດຖ່ານເນາະ. ໂອ້ ເພິ່ນຈູດຖ່ານ ຕອນນີ້ເພິ່ນກະຖອກຂີ້ເລື່ອຍເກົ່າເນາະ ຊິເອົາມາປົກທາງປາກຈູດພຸ້ນ. ຄ່ຳມືດແລ້ວກະຍັງບໍ່ຢຸດ ທາງອ້າຍທົງເພິ່ນກະຈູດຖ່ານເນາະ. ລຸຍງານທັງວັນເລີຍ ອ້າຍທົງມື້ນີ້. ນີ້ເລີຍເນາະ ກອງຖ່ານຂອງເຮົາ ອາດຊິບໍ່ເຫັນຮຸ່ງປານໃດເນາະ. ໄຄໃນທາງປາກຈູດມັນມີຟືນຕາຍເນາະ ພຸ້ນ ມັນລຸກວາບໆເລີຍພຸ້ນ. ພໍບໍ່ອ້າຍທົງ ສອງສອບນີ້? ບໍ່ຮູ້ຄືກັນ. ອ້າຍທົງເພິ່ນ ສະບາຍດີເດີອ້າຍທົງ. ສະບາຍດີ. ໂອ້ ຫາຂາດກວດເຂົ້າໄປທົງ ເລີຍເນາະ ກອງຖ່ານ. ເຮົາເລີ່ມຈູດຕອນກາງຄືນເລີຍ. ອຸ່ນໆ ອ້າຍທົງເອີຍ ນັ່ງຢູ່ໃກ້ອຸ່ນເນາະ. ມື້ນີ້ນ້ອງລິນເພິ່ນກະນອນເຕົາຖ່ານເນາະ ມື້ນີ້ກະ ແຕ່ລະເທື່ອເພິ່ນກະນອນຢູ່ເຮືອນແຫຼະ ເພິ່ນນອນເຝົ້າເຮືອນເນາະ ຫຼືວ່ານອນຫົດນ້ຳຕົ້ນໄມ້ເນາະ. ມື້ນີ້ກະໄປຫົດຫວ່າງແລງ ແລ້ວກະພາກັນມານອນຢູ່ເຕົາຖ່ານເນາະ. ເພິ່ນກະຂຶ້ນລົດຖີບທ່ຽວໄປທ່ຽວມາ ເພິ່ນກະເມື່ອຍເນາະ ເທິງກອງຟືນ ແລ້ວກະຂຶ້ນລົດຖີບເມືອເນາະ ກັບນ້ອງລະນ້ອຍ. ມື້ນີ້ກະເລີຍນອນຢູ່ເຕົາຖ່ານມື້ໜຶ່ງເນາະ ນ້ອງລິນກະ. ເຮືອນເຮົາກະລັອກໄວ້ຢ່າງດີເນາະ ໃສ່ກຸນແຈຄັກແນ່. ໃສ່ກຸນແຈ ແລ້ວກະໃສ່ໂສ້ລັອກຕູ້ໄວ້. ຍາມກາງຄືນອຸ່ນໆເນາະ. ເຮົາເອົາແປ້ນອ້ອມແບບນີ້ເນາະ ເພື່ອບໍ່ໃຫ້ຂີ້ເລື່ອຍມັນໄຫຼລົງ ຂີ້ເລື່ອຍໃໝ່ ຂີ້ເລື່ອຍເກົ່າປົນກັນ. ເຮົາກະຫົດນ້ຳໄວ້ເນາະ ຫົດນ້ຳໜ້ອຍໜຶ່ງ ແລ້ວເຮົາກະມາຈູດ. ໂອ້ ຈູດຕອນກາງຄືນມັນກະອຸ່ນໆເນາະ ເພາະວ່າບັນຍາກາດມັນກະຢາກເຢັນແດ່. ໂອ້ ນ້ອງນ້ອຍໆກັບນ້ອງລິນເພິ່ນ. ມັນໄຫຼລົງຕັນຮູບໍ່ອ້າຍທົງ? ເອົ້າ ຂີ້ແກບໃໝ່ມັນໄຫຼລົງອູເລີຍ. ໄດ້ບໍ່ອ້າຍທົງ? ຫາມັນໄຫຼລົງຕັນໄປແລ້ວພຸ້ນ ໄຫຼລົງໄປເລີຍທົງ. ນັ້ນ ປາໂທ້ ໂພດໄມ້ໜາແຮງເນາະ ຈົນເຈາະຮູຄວັນບໍ່ຢາກໄດ້. ອ້າຍທົງເພິ່ນກໍຊວນຂຶ້ນເນາະ ເພາະວ່າມັນໄຫຼລົງ ມັນເຈາະຮູຄວັນບໍ່ຢາກໄດ້. ໄຜ່ ນີ້ເລີຍເນາະ ທາງປັກຢູ່. ຈູດຕອນກາງຄືນເລີຍ. ທາງອ້າຍທົງເພິ່ນກໍລອງເຈາະໃໝ່ເນາະ ເອົາຂຶ້ນແລ້ວກໍເຈາະໃໝ່. ເລີ່ມຍຸບລົງໝົດເລີຍນະ. ໂຫ ລົງເບິດຄືເກົ່າເນາະ. ຕັກນ້ຳໃສ່. ຖ້າເອົາຂີ້ເດືອນແລ້ວມັນຢາກເຈາະຮູຄວັນຍາກໜ້ອຍໂທ. ອ້າຍທົງເພິ່ນກໍຕັກນ້ຳໃສ່ ຫົດ. ເລີ່ມໄໝ້ແລ້ວ. ເຮົາຫົດໃຫ້ມັນຊຸ່ມກ່ອນເນາະ ເຮົາຈຶ່ງເຈາະຮູຄວັນ. ຊິຕຽມຖົມແລ້ວເນາະ ບັດຊິຖົມໄວ້ຂ້າງໜຶ່ງກ່ອນ ຈົ່ງໄວ້ຂ້າງໜຶ່ງ ຂ້າງນີ້ໄໝ້ລະ ນີ້ເຫຼືອຂ້າງນັ້ນເນາະ ຍັງບໍ່ໄໝ້. ໂດຍ ເດີເນາະ ຂ້າງນີ້ໄໝ້ສຸດແລ້ວ ຍັງເຫຼືອແຕ່ຂ້າງນັ້ນເນາະນະ ໄໝ້ຍັງສີກະເດຢູ່ເນາະ. ອຸ້ຍ ຕົກໃຈ ນ້ອງລິນແລ່ນເລີຍ. ຖົມປາກຈູດມັນຂ້າງໜຶ່ງກ່ອນເນາະ ຂ້າງນັ້ນປະໄວ້ໃຫ້ມັນໄໝ້ກ່ອນເນາະ. ຊ່ອຍກັນສາມຄົນ ນ້ອງລິນ ອ້າຍທົງ ສ່ວນນ້ອງສາເຂົາເປັນຄົນຈັບກ້ອງ ໄປແລ້ວກະໄປຊ່ອຍເນາະ. ຈູດຕອນກາງຄືນເລີຍເນາະ ຊຸມເຮົານີ້ ລຸຍງານຕອນກາງຄືນ. ອ້າຍທົງເພິ່ນເຈາະຮູຂ້າງນັ້ນແລ້ວເນາະ ຮູຄວັນຍັງເຫຼືອແຕ່ຂ້າງນີ້ເນາະ ເພິ່ນຍັງບໍ່ໄດ້ເຈາະ. ໂພດໄມ້ເຮົາກະຕັດມາແຕ່ເວັນພຸ້ນແຫຼະເນາະ. ເປັນຫຍັງອ້າຍທົງ? ປະໄວ້ກ່ອນເນາະອ້າຍທົງວ່າ. ບັນຍາກາດຕອນກາງຄືນເນາະ ກະຊິເຢັນໆແດ່ເນາະ ເພາະວ່ານ້ຳໝອກຕົກໃສ່ ເຮົາບໍ່ໄດ້ນັ່ງຢູ່ໃນຕູບເນາະ. ໂອ້ ເລີຍເນາະ ຖົມຂ້າງໜຶ່ງກ່ອນ ປະໄວ້ຂ້າງນັ້ນເນາະ ມັນຍັງບໍ່ໄໝ້ປານໃດ ຍັງບໍ່ໄໝ້ ໄໝ້ເບິດ. ໂອ້ ກາງຄ່ຳກາງຄືນເລີຍ ອ້າຍທົງເພິ່ນກະພັນງ່າໄມ້ໄວ້ເນາະ ຫຼືວ່າໃບໄມ້ໄວ້. ອັນນີ້ພຸ້ນ ໄຟລຸກເດ້ເນາະ ຖືກໃບໄມ້. ອ້າຍທົງຊິຈົ່ງໄວ້ໜ້ອຍດຽວເນາະ. ດຽວໄປຫາຂີ້ເລື່ອຍໃໝ່ມາກ່ອນ. ອ້າຍທົງໄປເອົາຂີ້ເລື່ອຍໃໝ່ມາເນາະ ບາດນີ້. ຍ່າງໄປຫາຂີ້ເລື່ອຍໃໝ່ກັບນ້ອງລິນແຫຼະ. ໂອ້ ຫາມາຮອດເນາະ ປາດ ປົນກັນກັບຂີ້ເລື່ອຍເກົ່າ ຂີ້ເລື່ອຍໃໝ່ ຂີ້ເລື່ອຍໃໝ່ເບິດ ເບິດແລ້ວບໍ່ອ້າຍທົງ? ເບິດແລ້ວ. ຂີ້ເລື່ອຍໃໝ່ເບິດແລ້ວເນາະ 10 ສອບໃສ່ເບິດເລີຍ ໃສ່ໜາໆເນາະ. ນີ້ ມາທາງນີ້ ມາທາງນີ້ເຈົ້າ. ນີ້ເລີຍເນາະ ຄວັນໄຟ. ຕົວນີ້ຍັງເຫຼືອແຕ່ໝ່ອງນັ້ນເນາະ ຍັງບໍ່ໄໝ້ ແຕ່ກໍໃກ້ຊິໄໝ້ແລ້ວແຫຼະ. ໂອ້ ເຮົາກໍເຜົາໄປນຳໜ້ອຍໂທ. ແມ່ນ. ຍັງເຫຼືອແຕ່ຂ້າງນີ້ເນາະ ຍັງບໍ່ໄໝ້ ຂ້າງນີ້ເຮົາອັດແຫຼະ ຍັງເຫຼືອແຕ່ຂ້າງດຽວຍັງບໍ່ອັດ. ປາໂທ້ ຄວັນແທ້ນີ້. ເອົາໃສ່ອີກ ອ້າຍທົງຈະເອົາໂພດໄມ້ໄປໃສ່ອີກເນາະ. ລະວັງໄຟໄໝ້ມີມືເດີອ້າຍທົງ. ຄວັນກຸ້ມໆເນາະ ອູດຍຸງເລີຍ. ບໍ່ເຫັນເລີຍ. ຄວັນແທ້ຄວັນວ່າເນາະ ຈົນບໍ່ເຫັນຫຍັງ. ຍັງເຫຼືອແຕ່ຂ້າງນີ້ເນາະ ຍັງບໍ່ໄໝ້ ປະໃຫ້ມັນໄໝ້ກ່ອນຈຶ່ງຖົມ. ໂອ້ ຄວັນເລີ່ມອອກແລ້ວ. ຄວັນເລີ່ມອອກຢູ່ທາງຮູແປວບໍ່ນີ້ ບໍ່ແມ່ນອັນນີ້ເລີຍເນາະ. ໂອ້ ເຈາະຮູຄວັນເນາະ. ເອົານ້ຳມາ. ດິນແຫ້ງເນາະ ທາງທົ່ງເພິ່ນກໍເລີຍເອົານ້ຳໃສ່. ຄົນອື່ນເຂົາກໍບໍ່ໄດ້ເຮັດແບບນີ້ດອກ ມີແຕ່ຊຸມເຮົາບໍ. ປົກກະຕິເຂົາຫົດນ້ຳໃຫ້ມັນປຽກຄັກນະ. ແຕ່ນີ້ກະເລິກແລ້ວ ມັນບໍ່ມີນ້ຳ ມາຊິຫົດຄັກໆ ກະໄດ້. ໂດຍ. ຫົດນ້ຳໃຫ້ມັນຊຸ່ມ ເຮົາຈຶ່ງເຈາະຮູຄວັນໄດ້ເນາະ. ບັນຍາກາດຍາມກາງຄືນ ມືດເບິດເລີຍເນາະ ເປັນແຄມປ່າພຸ້ນ. ໂອ້ ອ້າຍທົງເພິ່ນກະສ່ວນນີ້ໃສ່ນີ້ເລີຍເນາະ ເຮົາອັດຮຽບຮ້ອຍແລ້ວ. ໂດຍ ມື້ນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.